ະບາຍດີຕອນແລງທຸກຄົນ ສະບາຍດີຕອນແລງ. ມື້ວັນນີ້ວັນທີ 3 ເນາະ ວັນທີ 3 ເດືອນ 3 2026 ທຸກຄົນ. ທັກທາຍທຸກທ່ານຍາມແລງ ວຽງຈັນບ້ານເຮົາອີກຕາມເຄີຍ. ມື້ນີ້ລໍເບິ່ງ ເລີກວຽກຈັກໜ້ອຍນີ້ຊິໄດ້ໄປຖ່າຍຄລິບອີກບໍ່ເນາະ. ຕອນນີ້ກໍປະມານ 4 ໂມງປາຍ 23 ນາທີລະ ອີກໜ້ອຍໜຶ່ງ ຖ້າບໍ່ໄດ້ເຮັດໂອທີຕໍ່ ຊິພາທຸກທ່ານໄປອັບເດດ ຈຸດໃດໄປເລາະຫຼິ້ນໃສ ດຽວຊິອັບເດດຖ່າຍໃຫ້ທຸກທ່ານໄດ້ເບິ່ງເນາະ. ໂອ້ ແຂກທົວນະທຸກຄົນ ຢູ່ນີ້ ແຂກທົວຈີນຫຼາຍ. ລົດເຂົາເຈົ້າຈອດຢູ່. ນັກທ່ອງທ່ຽວຈີນນີ້ມາຫຼາຍເລີຍ ບ້ານເຮົາປັດຈຸບັນ. ເຈົ້າມາ ເອີຍ. ຍາມແລງ ຢູ່ສະໜາມບິນສາກົນວັດໄຕນີ້. ຂອງເຂົາເຈົ້າຍິງດຽວຢູ່ທາງພາກກາງຂອງຢູໂຣບເນາະ ຍັງບໍ່ເຊົາງ່າຍເນາະ ຍັງບໍ່ຜ່ອນຄາຍ ຍັງຕຶງຄຽດຢູ່ ມັນຍັງປະມານນີ້ຫັ້ນນະ ຢາກໃຫ້ເຊົາໄວໆເລີຍເນາະ. ຍັງມີຊ່ອງແຄບຕົວໜຶ່ງຢູ່ໃກ້ອັນອິດສະຣາເອວກັບອັນນັ້ນຫັ້ນ ອີຣານນະ. ຖ້າເຂົາເຈົ້າປິດຊ່ອງຕົວນັ້ນນີ້ ສົ່ງຜົນກະທົບເລື່ອງນ້ຳມັນເນາະ ສົ່ງຮອດເຮົາພີ້ແຫຼະ. ຄືທຸກມື້ນີ້ກະນັ້ນລະ ກະສົ່ງຜົນກະທົບແລ້ວທີນີ້ ຫຼາຍຄົນກະແຕກຕື່ນແລ້ວ. ຖ້າປິດຕົວນັ້ນນີ້ ໂອ້ ຖືວ່າສົ່ງຜົນກະທົບມາຮອດເຮົາພີ້ເດ້ທຸກຄົນ. ເຂົາຍິງດຽວ ເຂົາຜິດດຽວຢູ່ພຸ້ນ ແຕ່ວ່າມັນສົ່ງຜົນກະທົບຮອດເຮົາພີ້ ທົ່ວໂລກເລີຍ ບໍ່ແມ່ນແຕ່ລາວເຮົາ ໄປທົ່ວໂລກ ມັນສົ່ງຜົນກະທົບໄປແບບນັ້ນເນາະ ພິດໄພຂອງມັນ. ຍ້ອນຫຍັງເນາະ ເຂົາເຈົ້າຈຶ່ງຜິດດຽວເນາະທຸກຄົນ. ນີ້ຈອດໄຟແດງ ໃຈແທ້ ຍາມນີ້ບໍ່ແມ່ນຊິມາລົງມືທ່າດຽວແລ້ວນະ ຍາມນີ້ນະເນາະ. ມັນຕ້ອງແກ້ໄຂດ້ວຍສັນຕິວິທີລະຍາມນີ້ນະ. ຊີວິດຂອງຄົນຄົນໜຶ່ງນີ້ ໂອ້ ມີຄ່າເດ້ທຸກຄົນ. ບໍ່ຢາກໃຫ້ເກີດຫັ້ນແຫຼະ ອັນມັນມະນຸດຮ່ວມໂລກດຽວກັນເນາະທຸກຄົນເນາະ. ມີຫຍັງຄ່ອຍເວົ້າແບບເຈລະຈາດຽວ ຢາກໃຫ້ສູ້ດຽວດ້ານເສດຖະກິດນີ້ນະ ບໍ່ຕ້ອງເອົາປືນມາຍິກມາຍິງດຽວ. ສູ້ດຽວດ້ວຍມັນສະໝອງນີ້ເນາະ ບໍ່ຕ້ອງທຳລາຍຮ່າງກາຍດຽວແບບນັ້ນເນາະ. ຄືມີຕຶກອາຄານສູງໆ ວ່າຊີ້ນະ ແລ້ວບັດນີ້ມາຍິງຖິ້ມແບບນີ້ເນາະ ໂອ້ ອັນຕະລາຍ ຖືກລູກສອນໄຟ ລູກປະລະມານອກ ປະລະມານູ ແມ່ນຫຍັງຕ່າງໆໄປຫັ້ນ ຕຶກອາຄານສູງແມ່ນຫຍັງປະມານນີ້ ບາງບ່ອນກະມີຄົນເສຍຊີວິດນຳ ອັນນີ້ນະ ໂອ້ ອັນຕະລາຍທຸກຄົນເນາະ ບໍ່ຢາກໃຫ້ເກີດເຮົາຊະເຮົາເດ້. ມີຫຍັງຕ້ອງສູ້ດຽວດ້ວຍມັນສະໝອງແບບມັນບໍ່ສົ່ງຜົນກະທົບຕໍ່ຊີວິດຂອງຄົນເຮົາ ມະນຸດເຮົາ. ມັນສັ້ນທຸກຄົນ ອາຍຸເຮົາ ຄົນເຮົາ ຊີວິດມະນຸດຂອງຄົນເຮົາ ເກີດມາແລ້ວໃຊ້ໃຫ້ມັນມີຄວາມໝາຍເນາະ. ເອົາມາເຮັດແບບນັ້ນມັນບໍ່ຢາກດີແລ້ວເນາະ. ນີ້ຕອນແລງລະຕິດ ນີ້ເບິ່ງນີ້ທຸກຄົນເຫັນບໍ່ ເບິ່ງນັ້ນ ຂາອອກ ປານລຽນຄິວໃສ່ນ້ຳມັນຕົວນີ້. ຕອນແລງມາແລ້ວແບບນີ້ທຸກມື້ເລີຍ ຖະໜົນສາຍນີ້. ຖະໜົນສຸພານຸວົງ ມາແຕ່ທາງໃນເມືອງພຸ້ນເລີຍ. ມອງເລີກວຽກເລີກການ. ຢູ່ບ້ານເຮົາເພິ່ນກໍເລີ່ມໃສ່ມາດຕະການເດ້ທຸກຄົນ. ປ້ຳໃດປິດນ້ຳມັນກັກຂັງແບບ ທີ່ໂກງໄວ້ລາຄານະ ກັກກັນໄວ້ ເພິ່ນຈະມີການປັບໃໝ ຖ້າເພິ່ນກວດເຫັນເນາະ. ເພິ່ນກໍໃຫ້ປະຊາຊົນເຮົານີ້ແຫຼະເປັນຫູເປັນຕາຊ່ວຍເພິ່ນ ຊ່ວຍເຈົ້າໜ້າທີ່ ບໍ່ໃຫ້ມີການກັກມ້ຽນກະຕຸ້ນເອົາລາຄາ ມັນຫຍັງປະມານນີ້ຫັ້ນນະ. ຜູ້ຄົນກໍໃສ່ພໍສົມມາພາຄວນເນາະ ໃສ່ປົກກະຕິຫັ້ນແຫຼະ ເວົ້າໄປແລ້ວນະ ບໍ່ຕ້ອງໄປກັກໄປເອົາມາ ບາງຄົນເອົາຝຸ້ຍໄປໃສ່ເອົາກໍມີຊີ້ນະ. ໂອ້ ອັນຕະລາຍເດ້ ປັນດຽວຜູ້ເລັກຜູ້ນ້ອຍໄປເນາະ ບາງຈຸດບາງບ່ອນເນາະ. ຄືຢູ່ລອງຊານເນາະ ເຮົາເຫັນເພິ່ນກໍໃຫ້ແຕ່ຜູ້ທີ່ຈຳເປັນ ເຮົາເຫັນຊ່ອງຢູທູບ ຕົວຍ່ອຍບໍ່ ເພິ່ນລາວໄປຖ່າຍໄປໃສ່ນ້ຳມັນນະ ເພິ່ນຈະບໍ່ໃຫ້ແບບທົ່ວໄປ ຜູ້ໃດບໍ່ມີຄວາມຈຳເປັນແລ້ວເພິ່ນຈະບໍ່ຂາຍໃຫ້ຫັ້ນນະ ເອົາມ້ຽນສະເພາະຜູ້ທີ່ມີຄວາມຈຳເປັນບໍ່ ແມ່ນຫຍັງປະມານນີ້ໄປຫັ້ນນະ. ນີ້ກໍເປັນສິ່ງທີ່ດີກັນໄວ້ເນາະ ສົ່ງຜົນກະທົບແນ່ນອນເນາະທຸກຄົນເນາະ ມັນ ແຕ່ວ່າຍັງບໍ່ຮູ້ວ່າໄລຍະສັ້ນ ຫຼື ໄລຍະຍາວຫັ້ນ. ຖ້າເພິ່ນເຊົາດຽວໄວ ເຂົ້າໃຈ ປັບຄວາມດຽວເຂົ້າໃຈດຽວດີ ກໍຈະກັບມາສູ່ພາວະປົກກະຕິໂດຍໄວຫັ້ນແຫຼະ. ເຮົາກໍຢາກໃຫ້ກັບມາໄວໂດຍແບບນັ້ນຫັ້ນແຫຼະ ສູ້ດຽວຕີດຽວແບບນັ້ນ ມັນບໍ່ດີເນາະທຸກຄົນເນາະ ສົ່ງຜົນກະທົບໄປທົ່ວໂລກເລີຍ. ນີ້ໂຮງແຮມເຂົາເຈົ້າ ອັນນີ້ ບ້ານເຮົາກໍຍັງມີການກໍ່ສ້າງຫຼາຍ ເຈົ້າຈະໄປຄິດດຽວຕີດຽວ ມັນເກີດສົງຄາມໂລກຄັ້ງທີ 3 ມາ ໂອ້ ໜັກໜ່ວງເລີຍທຸກຄົນເອີຍ. ບໍ່ຢາກໃຫ້ເກີດລະຍຸກນີ້ສະໄໝນີ້ ແຕ່ທາງການສະຫະລັດເພິ່ນກໍມີການແຈ້ງການຢູ່ເນາະ ເພິ່ນກໍວ່າບໍ່ໄດ້ຍືດເຍື້ອ ກໍລອງເບິ່ງຕົວຈິງວ່າເພິ່ນຈະສຳເລັດແບບປານໃດ ເພິ່ນຊິເຊົາໄວແບບໃດຫັ້ນນະ ປານໃດເພິ່ນຊິເຊົາຫັ້ນນະ. ເຊົາໄວກໍດີເນາະ ບໍ່ໄດ້ຮັບຜົນກະທົບແບບຍາວໄປຫັ້ນນະ. ເອົາ ປະມານນີ້ທຸກຄົນ ຄລິບນີ້ນະ ເບິ່ງຕອນແລງນີ້ຊິເປັນຈັ່ງໃດເນາະ ຊິໄປຖ່າຍໃສ ດຽວຈັກໜ້ອຍໄປຖ່າຍແລ້ວຊິເອົາມາຕໍ່ຊະນີ້ ຖ້າເຮົາວ່າໄດ້ໄປ ບໍ່ໄດ້ໄປຊິຖ່າຍອີກໜ້ອຍໜຶ່ງ ໃສ່ໃຫ້ມັນເປັນປະມານ 10 ປາຍນາທີ ຖ້າເຮົາໄດ້ໄປ ເຮົາກໍຊິ ຈັ່ງໃດລໍຕິດຕາມເບິ່ງເນາະທຸກຄົນເນາະ. ໂອ້ ມື້ນີ້ກໍວ່າຊິອັບເດດເບິ່ງຕອນແລງເນາະ ມື້ນີ້ເອົາຕໍ່ ຕົວເຮົາຖ່າຍຕົວສວຍ ນີ້ເຮົາຊິໄປເລາະເບິ່ງປ້ຳນ້ຳມັນອາຊຽນເນາະ ຈະມີຄົນໄປລຽນຄິວໃສ່ນ້ຳມັນຄືມື້ວານນີ້ບໍ່ເນາະ ລອງໄປເບິ່ງ ສອງສາມປ້ຳລຽນຢູ່ແຖວນັ້ນຈະເປັນຈັ່ງໃດ ລອງເບິ່ງທຸກຄົນ. ຫຼາຍຄົນຍັງແຕກຕື່ນຢູ່ ຢ້ານນ້ຳມັນໝົດ ນ້ຳມັນບໍ່ພໍໃຊ້. ກໍຈາກເຂດນີ້ໄປ ເຂດບ້ານວັດໄຕ. ໂອ້ ນີ້ເຂົາເຈົ້າມ້າງເຮືອນອອກແລ້ວເດ້ ນີ້ປັບປຸງໃໝ່ເນາະນີ້. ບໍ່ຮູ້ວ່າຊິເປັນຮ້ານຫຍັງນີ້ ໜ້າຈະມີຄົນເຊົ່າແລ້ວບໍ່. ເຂົ້າຕົວນີ້ສອດອອກມາ ເຂດສັນຈຽງ. ຕິ. ສັງເກດ ໂອ້ ເຂົ້າໄປຫ້ອມເມື່ອກີ້ນະ ດຽວກັບໄປ ເປັນຫ້ອມໂຊນເສື້ອຜ້າ. ໂອ້ ຫຼາຍຮ້ານຍັງບໍ່ໄດ້ປິດເນາະ. ໂຊນນີ້ໂຊນເສື້ອຜ້າເຕັມເລີຍໂຊນນີ້ ເສື້ອຜ້າແບຣນ ສ່ວນຫຼາຍຈະເປັນຂອງຄົນຈີນຫຼາຍ. ທາງໜ້າໂຮງແຮມທີ່ເຂົາເຈົ້າກຳລັງສ້າງ. ຊື່ສັດໝັ້ນຄົງ. ໂອ້ ນີ້ຊອດເອົາໄປພຸ້ນເດ້. ວຽງຈັນໄຊນາທາວ. ແລງມາແລ້ວເລີ່ມຄຶກຄື້ນເດ້ ຢູ່ເຂດນີ້ນະ ຜູ້ຄົນຫຼາຍ. ປ້ຳນ້ຳມັນຢູ່ເຂດທາງໜ້າເຮົາ ເບິ່ງວ່າມື້ນີ້ຊິລຽນຄິວບໍ່. ຕອນນີ້ປະມານ 5 ໂມງແລງຕອນນີ້. ພາເລາະເຂົ້າໄປທາງໜ້າເນາະ ໄປຊອດເອົາທາງນັ້ນ ເຂົ້າໄປອ້ອມນັ້ນ. ໂອ້ ລົດຫຼາຍຕອນແລງມາ. ບັນຍາກາດສົດໆ ເຂດຕະຫຼາດຊັງຈຽງ. ບາງຄົນເພິ່ນວ່າເຫັນອັນນີ້ ເຫັນແຕ່ໜັງສືຈີນ ແມ່ນເນາະທຸກຄົນເນາະ ເພາະວ່າເຂດນີ້ເປັນເຂດເສດຖະກິດຂອງຄົນຈີນເດ້. ຖ້າເຮົາທຽບໃສ່ກໍຄືເຂດອັນນ່າ ປະເທດໄທກໍຄືເຍົາວະລາດແຖວນັ້ນແຫຼະ ປະມານນັ້ນແຫຼະ. ສຽງລົດ ຢູ່ແຖວທາງໜ້າເຮົານີ້ມັນມີຮ້ານຕົວໜຶ່ງ ຄືປ້ຳນ້ຳມັນຕົວໜຶ່ງ ຢູ່ ມັນກໍເປັນຂອງຄົນຈີນ ອັນນ່າ ເຂົ້າມາຫຸ້ນສ່ວນກັບຄົນລາວຫັ້ນແຫຼະ ແບບຮ່ວມທຶນດຽວວ່າຊັ້ນຊະ. ແຕ່ກ່ອນເປັນຂອງຄົນລາວເຮົາຢ່າງດຽວຫັ້ນນະ ບັດນີ້ເຂົາເຈົ້າຮ່ວມທຶນ. ນີ້ເຮົາໄປທາງນີ້ ມີປ້ຳນ້ຳມັນຢູ່ທາງໜ້າເຮົາ. ມີບ່ອນສາກໄຟຟ້ານຳ. ໂອ້ ມັນຫຼາຍຢູ່ເນາະ. ກໍມີຢູ່ ແຕ່ວ່າມັນບໍ່ຫຼາຍ. ມັນບໍ່ໃສ່. ຄິດວ່າເຂົາເຈົ້າໂທນຳໄປສົ່ງແຂກແລ້ວຊີ້ເນາະ. ນີ້ເຮົາຍາດເວລາອອກມາໄດ້ນີ້ ເຮັດວຽກຕໍ່ມື້ນີ້ກໍໄດ້ ໂອທີຕໍ່. ຮັບແຂກຄືເກົ່າ. ໂອ້ ໄປຖ່າຍຄລິບບໍ່ທັນແລ້ວຊ້ຳທຸກຄົນເອີຍ. ບໍ່ເປັນຫຍັງ. ໂອ້ ນີ້ເຂົາເຈົ້າຖ່າຍເຕັມເລີຍ. ແຂກທົວເຂົາເວົ້າມາສວຍຫັ້ນແຫຼະ. ຕອນແລງມາແລ້ວຄົນກິນຫຼາຍ. ລົດບໍ່ຫຼາຍປານໃດເນາະມື້ນີ້ເນາະ. ອໍ ບໍ່ຫຼາຍ ວ່າບໍ່ຫຼາຍກໍຫຼາຍຢູ່ເດ້ນີ້. ເຂົາເຈົ້າເຊັດ ມາກິນຂະໜົມນຳຂາແຂ້ວ. ໂອ້ ລົດຫຼາຍທຸກຄົນ. ຍາມແລງມາແລ້ວຕິດທຸກມື້. ຕາເວັນກຳລັງຊິຕົກດິນ. ບ້ານອາກາດມີປ້າຍ. ຈຶບ ແດງອີກ. ໂອ້ຍ ຕະຫຼອດເນາະລົດນີ້. ປ່ຽນມຸມບໍ່? ຢູທູບຫົວລະ ເກົາຫຼັງນີ້ເຊັດມາເດ້. ເປັນຈັ່ງໃດ? ບໍ່ໄດ້ຖ່າຍຄລິບບໍ່? ດຽວນີ້ຂ້ອຍມາປະຕູໄຊນີ້. ໄປເຮັດໂອທີຕໍ່ ບໍ່ໄດ້ໄປແລ້ວເຮົາ. ຂຽວແລ້ວ ຂຽວແລ້ວ. ຕອນນີ້ປະມານ 5 ໂມງເຄິ່ງ. ສາມເລນເລີຍ ທຸກມື້ເລີຍທຸກຄົນ. ຖ້າເປັນອັນມື້ເຂົ້າວຽກເຂົ້າການນະທຸກຄົນເອີຍ ເສັ້ນທາງສາຍນີ້. ມື້ຫົວແລງຕອນປະມານ 4 ໂມງຫັ້ນ ເຮົາກໍມາ ເຮົາກໍຖ່າຍກຳນັ້ນກຳເນາະນີ້. ບັດນີ້ເຮົາເຂົ້າມາສັນຈອນຢູ່ແບບນີ້ກໍເປັນແບບນີ້ນະທຸກຄົນ. ແຕ່ຕູດສ່ຳນີ້ ເຖິງມັນກໍບໍ່ເຖິງຂັ້ນວ່າຕິດຢູ່ເລີຍຫັ້ນນະ ມັນກໍຕູດໄປໄດ້ຢູ່ນະ ເພາະວ່າມັນລົດຫຼາຍເດ້ເນາະ ໄດ້ຕູດເປັນຍາດເປັນຍາດເປັນຍາດໄປ. ເບິ່ງນັ້ນຄະລືຫາດເຂົາເຈົ້າ ໂອ້ ໃຫຍ່ ແລ້ວຫຼາຍເປີເຊັນແລ້ວເດ້ ຄະລືຫາດກໍໄດ້. ອີກບໍ່ດົນເຂົາເຈົ້າກໍຈະນຳມາຢູ່ ຄະລືຫາດວັງຄົນລວຍ. ເຂົ້າສະໜາມບິນແລ້ວບັດນີ້ເນາະ. ທາງໃນບໍ່ຫຼາຍປານໃດເນາະ ລົດອອກມາ. ໄປຄ່ອຍ ໂທຫາເອື້ອຍ. ໜ້າຈະມາແຕ່ທົ່ງນາ ໜ້າຈະມາແຕ່ຫວຽດນາມພຸ້ນ ໜ້າຈະເປັນຫວຽດນາມແບບ ຍັງໄດ້ລໍຖ້າທຸກຄົນ ລາວຍັງຢູ່ໃນພຸ້ນ. ໂອ້ ທາງລຸ່ມນີ້ເຂົາເຈົ້າຕີຫຼິ້ນກິລາ. ອໍ ນັ້ນຕຶກນັ້ນເຂົາເຈົ້າໄຕ້ໄຟຍິງເລເຊີຫາລູກຄ້າ. ເຂດຊັງຈຽງ. ໂອ້ ໄຕ້ໄຟໂຄດງາມເລີຍອັນນີ້ເນາະ. ຕອນນີ້ເຮົາອອກມາຊື້ແນວກິນທຸກຄົນ ບັດນີ້ ອອກມາຊື້ແນວກິນຄືເກົ່າຕາມເຄີຍ. ຊື້ຢູ່ແຖວທາງໜ້າເຮົານີ້ແຫຼະ. ມື້ອັນສວຍໄປຖ່າຍປ້ຳນ້ຳມັນບໍ່ແລ້ວຊ້ຳເນາະ. ບໍ່ຮອດ ເຮັດວຽກຄືເກົ່າຕາມເຄີຍ. ໜຶ່ງທ່ານຜູ້ຊົມຊິວ່າເຮົາຈົ່ມເດ້ ເຮົາເວົ້າແບບນີ້ເນາະ ບໍ່ໜ້າຈະບໍ່ເວົ້າແລ້ວບັດນີ້. ເຮົາເຮັດວຽກແລ້ວເວົ້າລືມໆໆໆຢູ່. ຖ່າຍຄລິບກໍຄືຖ່າຍຄລິບໄປແລ້ວໆເນາະ ເວົ້າຫຍັງກໍ ເຮົາເຮັດກ່ຽວກັບຫຍັງກໍເວົ້າໄປແລ້ວກໍແລ້ວ. ຄລິບນີ້ເຮັດແນວນີ້ ເຮັດແນວນີ້ ເວົ້າຫົວເລື່ອງໄປແບບນີ້ແລ້ວກໍໂອເຄລະ. ທາງນັ້ນຍາວໄປພຸ້ນ ຮ້ານຄ້າຄົນຈີນກໍຫຼາຍຢູ່ນະມື້ນີ້. ໂຮງແຮມ ຮ້ານອາຫອກອາຫານເຕັມ. ທາງຫຼັງເຮົາເປັນໂຮງແຮມຊັງຈຽງ ເປີດດົນລະອັນນີ້ນະ. ເຂົາເຈົ້າເປີດມາດົນເຕີບລະ. ຫາກິນຄ້າຂາຍ ເຮົາຊິໄປຊື້ຂອງກິນທາງໜ້າ ບໍ່ຮູ້ວ່າຊິໄດ້ຫຍັງໄປກິນເດີ ໄປເບິ່ງກ່ອນ. ຕອນນີ້ປະມານ 7 ໂມງຍັງ 10 ນາທີ. ຊິໄດ້ຫຍັງເນາະ? ຫຼາຍຮ້ານຍັງບໍ່ໄດ້ປິດເດ້. ສົ້ມຜັກ ບໍ່ ສົ້ມ. ເອົາເຂົ້າເລີຍ ເຂົ້າ 10 ພັນ. ອັນນີ້ເທົ່າໃດນີ້? ອັນນີ້ 35. ອັນນີ້ ອັນນີ້ 30 ອັນນີ້ 25. ນີ້ 25. ເອົາອັນນີ້ເດີ. ແບບນີ້ແຫຼະ ແຕ່ມັນສົ່ງຂະຫຍາດແລ້ວມັນບໍ່ທັນຄອຍນະ ເຮົາໄປຊື້ມາແຕ່ວ່າ ໂອ້ ຄືວ່າອ່ອນແລ້ວນະ. ເອົາປະຈັນເຂົ້າໄປດຳ. ນ້ອງບໍ່ຮູ້ ນ້ອງລືມແລ້ວວ່າ. ຮູບໃຫຍ່ແບບນັ້ນນີ້ມັນໂຄດຍາກ. ພໍດີເປັນ 30 ເນາະ. 35 90 ພັນແມ່ນບໍ່? 25 ພັນ. 25 ພັນ ຈ້ະບໍ່? ເອີ 25 ພັນ 30. ໂອເຄແລ້ວ ໂອນແລ້ວ. ແລ້ວຄົນໜຶ່ງ ຕອນແລກຄົນໜຶ່ງ ຕົວແລກສອງຄົນ ຕອນແລກສອງຄົນ ຕົວແລກຄົນໜຶ່ງນະ. ເອີ ໄດ້ແລ້ວເນາະ ປະມານນີ້ທຸກຄົນ ໃນຄລິບນີ້ນະ. ມາຊື້ເຂົ້າເນາະ ກັບແລ້ວ ກັບແລ້ວ ເອີຍ.